ສະບາຍດີທຸກຄົນເນາະ ມື້ນີ້ມາພົບມາພໍ້ກັນອີກແລ້ວເນາະ ມື້ນີ້ກໍເປັນມື້ວັນເຂົ້າພັນສາເນາະພີ່ນ້ອງ ມື້ນີ້ກໍເລີຍວ່າໄດ້ໂອກາດເຂົ້າວັດທຳບຸນຕັກບາດມື້ນີ້ ຢູ່ທີ່ວັດໂຊກອຳນວຍ ນະຄອນປາກເຊ ແຂວງຈຳປາສັກເຮົານີ້ແຫຼະເນາະ. ເຊິ່ງກໍເປັນບ້ານທີ່ຜູ້ຂ້າອາໄສຢູ່ໃນປັດຈຸບັນນີ້ແຫຼະເນາະ. ເປັນຈັ່ງໃດນະ ກໍຕິດຕາມໄປພ້ອມໆກັນເລີຍເນາະ ວ່າຊິເປັນແນວໃດ. ເບິ່ງ ດຽວຫາໝ່ອງຈອດລົດກ່ອນພີ່ນ້ອງເອີຍ ຄົນມາເຕັມແລ້ວນີ້ ລົດຈອດຫຼາຍແລ້ວ. ຜູ້ຄົນກໍກຳລັງທະຍອຍກັນເຂົ້າມາເນາະ ເພື່ອຊິມາທຳບຸນຕັກບາດໃນວັນເຂົ້າພັນສາເຮົາ. ຕອນນີ້ຜູ້ຂ້າກໍໄດ້ບ່ອນນັ່ງແລ້ວເນາະພີ່ນ້ອງເນາະ ຢູ່ເທິງສາລາໂຮງທຳພີ້ແຫຼະ. ຫາບ່ອນນັ່ງຍາກຫຼາຍພີ່ນ້ອງເດ້ ພໍ່ແມ່ພີ່ນ້ອງເພິ່ນກໍມາໃສ່ບາດຫຼາຍພີ່ນ້ອງເອີຍ ແມ່ນວ່າຄຶກຄື້ນໜາແໜ້ນເນາະ. ອັນນີ້ກໍຄືເຄື່ອງທີ່ເຮົານຳມາໃສ່ບາດເນາະ ອັນນີ້ກໍທຽນເຂົ້າພັນສາ ທີ່ເຮົາຈະນຳມາຖວາຍໃຫ້ແດ່ຄູບາອາຈານເນາະ. ທີ່ເຫັນຢືນຢູ່ຫັ້ນກະພະອາຈານສີຫະລາດເນາະ ເປັນເຈົ້າອະທິການວັດຢູ່ວັດໂຊກອຳນວຍເຮົານີ້ແຫຼະ. ຢູ່ເທິງສາລາໂຮງທຳບໍ່ພໍກັນນັ່ງເນາະພີ່ນ້ອງເນາະ ທາງວັດເພິ່ນກໍເລີຍຈັດກາງເຕັນຂຶ້ນມາເພື່ອໃຫ້ພີ່ໆນ້ອງໆໄດ້ນັ່ງຖ້າໃສ່ບາດເນາະ. ຂະໜາດເພິ່ນກາງເຕັນໃຫ້ນັ່ງກໍຍັງບໍ່ພໍກັນນັ່ງພີ່ນ້ອງເອີຍ ຈົນໄດ້ນັ່ງທາງນອກພີ້ເນາະ ປູສາດນັ່ງຕາມອັດທະຍາໄສເລີຍພີ່ນ້ອງ. ນີ້ເບິ່ງບັນຍາກາດ. ມື້ນີ້ກໍໂຊກດີແດ່ເນາະພີ່ນ້ອງເນາະ ຝົນບໍ່ຕົກຫ້ຳ ຟ້າຄຶ້ມຢູ່ ແຕ່ວ່າຝົນບໍ່ຕົກ. ຖ້າຕົກມານີ້ ພໍ່ແມ່ພີ່ນ້ອງທີ່ວ່າມາລໍຖ້າໃສ່ບາດນີ້ກໍຊິລຳບາກເນາະ ມັນກໍຊິປຽກຊິຈືນນີ້ແຫຼະ. ນີ້ຜູ້ສາວເພິ່ນກໍມາໃສ່ບາດຄືກັນເນາະພີ່ນ້ອງ. ເບິ່ງພີ່ໆນ້ອງໆເພິ່ນມາທຳບຸນຕັກບາດເນາະ ເຕັມຢູ່ເທິງສາລາໂຮງທຳນີ້ ໜາແໜ້ນ. ເພິ່ນມີນ້ຳໃຈໃສສັດທາ ເພິ່ນມາເຮັດບຸນ. ສາລາໂຮງທຳນີ້ກໍຍັງບໍ່ທັນສຳເລັດປານໃດເນາະ ກໍຍັງເພດານບໍ່ທັນແລ້ວເນາະພີ່ນ້ອງ. ຍັງລໍຖ້າປັດໄຈຈາກທຸກພາກສ່ວນເນາະ ທີ່ມີນ້ຳໃຈໃສສັດທາເນາະ. ນີ້ທາງນີ້ກໍປູສາດນັ່ງຢູ່ຂ້າງສາລາໂຮງທຳເລີຍເນາະ ເພາະວ່າຢູ່ເທິງມັນເຕັມນະ ຢູ່ເທິງສາລາໂຮງທຳເຕັມ. ຢູ່ນີ້ກໍນັ່ງຢູ່ໃນທີ່ເຮືອນຄົວພີ່ນ້ອງເນາະ. ຕອນນີ້ກໍຍັງລໍຖ້າຄູບາອາຈານເພິ່ນເຂົ້າພິທີຢູ່ເນາະ. ເບິ່ງພີ່ໆນ້ອງໆເພິ່ນກໍລໍຖ້າ ນັ່ງເປັນຂະບວນການເລີຍພີ່ນ້ອງເອີຍ. ຖ່າຍນ້ອງສາວກ່ອນ. ໂອ້ຍ ນ້ອງສາວກໍມາເຮັດບຸນຄືກັນນີ້ ເພິ່ນລະຢູ່ບ້ານຈຳປີພີ່ນ້ອງເອີຍ. ກໍມາເຮັດບຸນນຳກັນນະ. ທັກທາຍສະບາຍດີພີ່ນ້ອງເພິ່ນ. ຕອນນີ້ຄູບາອາຈານເພິ່ນກະເຂົ້າພິທີແລ້ວເນາະ. ດຽວທາງຜູ້ຂ້າກະຊິເຂົ້າພິທີນຳເພິ່ນຄືກັນເດີບັດນີ້ເດີ. ກະຊິໄດ້ນົບໄດ້ກາບເພິ່ນລະບັດນີ້. ອນນີ້ພີ່ໆນ້ອງໆເພິ່ນກະທະຍອຍນຳເອົາເຄື່ອງສັງຄະທານໄປຖວາຍຄູບາອາຈານເນາະ ເປັນຕົ້ນກະຊິແມ່ນທຽນເຂົ້າພັນສາ, ຜ້າໄກ ຫຼືວ່າຜ້ານ້ຳຝົນ ໄປເຄນໃຫ້ຄູບາອາຈານເພິ່ນເນາະ. ນີ້ກໍມາຮອດຂັ້ນຕອນຢາດນ້ຳເນາະພີ່ນ້ອງເນາະ. ເຊິ່ງເມື່ອກ່ອນນີ້ຢາດນ້ຳນີ້ເພິ່ນຈະຢາດນຳຫຼັງໃສ່ບາດເນາະ, ແຕ່ດຽວນີ້ເພິ່ນຈະເລັ່ງລັດມາຢາດກ່ອນ ເພື່ອຜູ້ເພິ່ນມີວຽກມີງານໄປຂ້າງໜ້າ. ຫຼັງຈາກເສັດພິທີຢາດນ້ຳແລ້ວເນາະ ກໍມາເຖິງຂັ້ນຕອນໃສ່ບາດແລ້ວບັດນີ້ພີ່ນ້ອງເອີຍ. ໃສ່ບາດແລ້ວກໍຖືວ່າເສັດສິ້ນພິທີເລີຍເນາະ ກໍກັບບ້ານບັດນີ້ພີ່ນ້ອງເອີຍ. ຢູ່ດ້ານລຸ່ມ ຂ້າງສາລາໂຮງທຳທີ່ເພິ່ນກາງເຕັນໄວ້ນີ້ ເພິ່ນກໍຈັດບ່ອນໃສ່ບາດໃຫ້ອີກບ່ອນໜຶ່ງເນາະພີ່ນ້ອງເນາະ ເພື່ອຄວາມສະດວກໃຫ້ແກ່ພີ່ໆນ້ອງໆທີ່ມາໃສ່ບາດໃນມື້ນີ້ເນາະ. ຜູ້ຄົນເພິ່ນມາລໍຄິວໃສ່ບາດເນາະ ຄິວຍາວເລີຍວ່າຊັ້ນ. ຫຼັງຈາກໃສ່ບາດແລ້ວເນາະ ກໍຊິເສັດສິ້ນເນາະ ກໍຖືວ່າສຳເລັດ. ພີ່ໆນ້ອງໆກໍຊິທະຍອຍເມືອບ້ານໃຜບ້ານມັນເນາະ ຫຼືວ່າໄປທ່ຽວທາງໜ້າກໍບໍ່. ສຳລັບຄລິບນີ້ກໍຈົບລົງພຽງເທົ່ານີ້ເນາະພີ່ນ້ອງເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳແດ່ເດີພີ່ໆນ້ອງໆເອີຍ ຜູ້ຂ້າກໍບໍ່ຊຳນານປານໃດເນາະ. ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງເດີ. ສຳລັບຄລິບນີ້ ຂໍລາໄປພຽງເທົ່ານີ້ກ່ອນເນາະ. ບາຍບາຍ.